ຊິພາມາເລາະຕະຫຼາດນັດ ຕະຫຼາດກາງຄືນວັງວຽງເນາະ. ສຳລັບຕອນນີ້ກໍຄົນຫຼາຍເຕີບເນາະ. ນີ້ກໍຊິເບິດຖະໜົນເລີຍ. ສ່ວນຫຼາຍຈະຂາຍເຄື່ອງແບບນີ້ຂອງເອງເນາະ. ມີບ່ອນຮ້ານອາຫານຢູ່ສຳລັບຈຸດນີ້ ຊິເປັນປະເພດພວກຫົວຮ້ອນຕ່າງໆ ກະຢູ່ນີ້ກໍມີ ນອກຈາກເຄື່ອງກໍຍັງມີຢູ່ເນາະ. ມີທັງສອງເບື້ອງເລີຍເນາະ. ນີ້ຊິເປັນຮ້ານເຂົ້າປຽກ. ສ່ວນຫຼາຍແຖວນີ້ຊິເປັນເສື້ອຜ້າເນາະ. ຈຸດຫຼັກໆຈະແມ່ນເສື້ອຜ້າເນາະ ສ່ວນຫຼາຍນີ້ຈະມີຂາຍແຕ່ເສື້ອຜ້າ. ຍ່າງເບິ່ງນີ້ ນີ້ຊິເປັນຮ້ານຂາຍແວ່ນ. ຄືວ່າຄົນຫຼາຍນີ້ຄັບ. ມັນຍັງຍາວຢູ່ເນາະ. ສະບາຍ ເອົາ ນີ້ເພິ່ນຮ້ອງມາຫຼາຍແລ້ວ ຂໍໂທດຂໍອະໄພນຳສຽງເອີ ແມ່ນບໍ່ໄດ້ເບິ່ງ ປົກກະຕິນີ້ນັກຮ້ອງລຸງໂຮງຮຽນເດ້ນີ້ເດ້. ສ່ວນຫຼາຍຈະເປັນຂາຍເສື້ອຜ້າ ສະໄຕກັບແບບເມືອງຫຼວງເນາະ ຫຼືແບບວຽງຈັນ ແບບຕະຫຼາດວຽງຈັນ ສ່ວນຫຼາຍຈະເປັນເສື້ອຜ້າລາຍ.